ໃນລະຫວ່າງວັນທີ 14 ຫາ 24 ຕຸລາ 2019 ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດແຮັບປີ້ທົວ ໄດ້ຈັດກິດຈະກຳຮ່ວມກັນເພື່ອຊຸກຍູ້ສົ່ງເສີມໃຫ້ແກ່ການໂຄສະນາປີທ່ອງທ່ຽວລາວ-ຈີນ, ໂດຍມີບັນດາສື່ສິ່ງພິມຈາກຫຼາຍພາກສ່ວນເຂົ້າຮ່ວມເຄື່ອນໄຫວກິດຈະກຳດັ່ງກ່າວ ທີ່ນະຄອນຊາງໄຮ້ ສາທາລະນະລັດປະຊາຊົນຈີນ. ໃນຕອນເຊົ້າຂອງວັນທີ 14 ຕຸລາ, ທີມສື່ມວນຊົນໄດ້ໄປຢ້ຽມຊົມສະຖານທີ່ທ່ອງທ່ຽວທາງປະຫວັດສາດ ແລະ ວັດທະນະທຳ ຫຼື ເອີ້ນວ່າເມືອງເກົ່າຈຸ້ຍຢວນ ທີ່ມີອາຍຸຫຼາຍກວ່າ 500 ປີ ທີ່ນະຄອນຊາງໄຮ້, ເຊິ່ງຍັງຄົງມີການບຳລຸງຮັກສາຢູ່ໃນສະພາບທີ່ສົມບູນ, ໂດຍໄດ້ມີການບູລະນະສ້ອມແປງຄືນເປັນບາງຈຸດ, ແຕ່ຍັງຄົງຮັກສາຮູບຊົງເດີມ ແລະ ສິລະປະລວດລາຍດັ້ງເດີມທີ່ເປັນເອກະລັກ, ຮັກສາໄວ້ໃຫ້ຄົນຮຸ່ນຫຼັງໄດ້ສຶກສາຄົ້ນຄວ້າຮ່ຳຮຽນຕໍ່ໄປ. ພ້ອມນີ້ໄດ້ຢ້ຽມຊົມການສາທິດການຂົ້ວຊາດ້ວຍມື, ການລະບາຍສີ ແລະ ອື່ນໆ. ເມືອງເກົ່າ ຫຼື ຈຸ້ຍຢວນ ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ແວະວຽນເຂົ້າມາທ່ຽວຊົມຕະຫຼອດປີ, ໂດຍຄິດສະເລ່ຍມື້ໜຶ່ງປະມານ 800,000 ເທື່ອຄົນ, ຖ້າເປັນວັນພັກ ເສົາ ແລະ ອາທິດ ແມ່ນມີຫຼາຍກວ່າ 1 ລ້ານເທື່ອຄົນຕໍ່ວັນ. ໃນຕອນບ່າຍຂອງວັນດຽວກັນ, ທີມນັກຂ່າວຍັງໄດ້ພົບປະກັບທ່ານ ໂຕນີ ລີ ຮອງປະທານບໍລິສັດທ່ອງທ່ຽວໂຢເຄີ, ຮ່ວມຮັບຟັງການລາຍງານກ່ຽວກັບວຽກງານການສົ່ງເສີມປີທ່ອງທ່ຽວລາວ-ຈີນ 2019, ຢ້ຽມຊົມສະຖານທີ່ເຮັດວຽກ ແລະ ຫ້ອງສະໝຸດ. ທ່ານ ໂຕນີ ລີ ກ່າວມີບາງຕອນສຳຄັນວ່າ, ຂໍຖືໂອກາດນີ້ຜ່ານສື່ມວນຊົນທີ່ມາຮ່ວມກິດຈະກຳໃນຄັ້ງນີ້ ເພື່ອເປັນການເຊື່ອມຕໍ່ໃຫ້ເບື້ອງຈີນ ແລະ ເບື້ອງລາວ, ເພາະວ່າຍັງມີນັກລົງທຶນຂອງຈີນຢາກໄປລົງທຶນໃນລາວ, ເພາະຢູ່ລາວຍັງມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ, ສາມາດພັດທະນາເປັນລະບົບເສດຖະກິດໄດ້, ໂດຍໃຫ້ທຸກຝ່າຍໄດ້ເຮັດວຽກຮ່ວມກັນ ແລະ ສິ່ງສຳຄັນ, ປະເທດລາວຍັງມີຊັບພະຍາກອນທຳມະຊາດການທ່ອງທ່ຽວ, ວັດທະນະທຳ ແລະ ຜູ້ຄົນມີນ້ຳໃຈໄມຕີຈິດມິດຕະພາບທີ່ດີ, ເປັນສິ່ງທີ່ຫຼາຍຄົນຍັງບໍ່ເຄີຍພົບພໍ້ໃນປະເທດອື່ນ ແລະ ຖືວ່າປະເທດລາວເປັນຊັບພະຍາກອນໜຶ່ງທີ່ສາມາດດຶງດູດນັກທ່ອງທ່ຽວຢູ່ເມືອງໃຫຍ່ໆ ເຊັ່ນ ນະຄອນຊາງໄຮ້, ກວາງໂຈວ ແລະ ເມືອງອື່ນໆ ທີ່ໄດ້ມີການພັດທະນາໄປແລ້ວນັ້ນ, ເມື່ອໄດ້ມາເຫັນປະເທດລາວ ແມ່ນເກີດມີຄວາມສົນໃຈຢາກມາທ່ອງທ່ຽວປະເທດລາວຕື່ມອີກ. ໃນຕອນຄ່ຳຂອງວັນດຽວກັນ, ທີມນັກຂ່າວພ້ອມຄະນະໄດ້ໄປຂີ່ກຳປັ່ນທີ່ເປັນການບໍລິການພາທ່ຽວຢູ່ແມ່ນ້ຳຫວງຟູຈຽງ ເພື່ອຢ້ຽມຊົມແສງສີຂອງຕຶກອາຄານຢູ່ສອງຟາກຝັ່ງແມ່ນ້ຳໃນຍາມລາຕີ, ພ້ອມຖ່າຍຮູບເພື່ອເປັນທີ່ລະນຶກ ກ່ອນຈະແຍກຈາກກັນເຂົ້າສູ່ທີ່ພັກ ດ້ວຍອາກາດສົດຊື່ນເຢັນສະບາຍຂອງອາຍນ້ຳຫວງຟູຈຽງ ແລະ ສາຍລົມເຢັນໃນຍາມຄ່ຳຄືນ.